ຄລິບນີ້ມາຕື່ມເນາະ ກ່ຽວກັບເລື່ອງການເປີດພອດອີກແລ້ວເນາະ. ນັ້ນກໍຄືຜູ້ໃດທີ່ສົນໃຈກ່ຽວກັບເລື່ອງຊື້ຫຸ້ນຕ່າງປະເທດບໍ່ ຫຼືວ່າສົນໃຈລົງທຶນເນາະ, ນັ້ນກໍເຮົາມາເບິ່ງນຳກັນເລີຍເນາະ. ໃນຊຸດຊີຣີນີ້ຢູ່ຕົກຢູ່ປະມານຢູ່ 15 ເນາະ. ດຽວເຮົາມາເບິ່ງນຳກັນຕັ້ງແຕ່ເທື່ອລະອັນ ເທື່ອລະອັນໄປເລີຍ. ຈຳນວນນ້ອງໆທີ່ສົນໃຈນີ້ກໍມີຫຼາຍຢູ່ເນາະ. ເຮົາມາເບິ່ງນີ້ກໍແມ່ນເບີທີ່ວ່າບໍ່ໄດ້ເຊຟນີ້ ກໍແມ່ນລັກສະນະແນວນີ້ເນາະ. ກໍໃນນີ້ເນາະ ເພິ່ນກໍສົນໃຈ ແລ້ວກໍແມ່ນຕິດຕາມທາງຕິກຕັອກຫັ້ນແຫຼະເນາະ. ໂຕນີ້ແມ່ນກໍໄດ້ແນະນຳໄປເນາະ. ອັນນີ້ກ່ຽວກັບລາຍລະອຽດເນາະ ວ່າເຈົ້າມັກແບບໃດເນາະ, ຊິໄປຮຽນບໍ່ ຫຼືວ່າຊິໄປໂຕໃດເນາະ. ໂຕນີ້ເຮົາສາມາດເບິ່ງໄດ້ເລີຍເນາະ ວ່າເຈົ້າສົນໃຈຮູບແບບໃດ. ມັນກໍມີລາຄາ ມີສິ່ງທີ່ເຈົ້າຕ້ອງໄດ້ຈ່າຍເງິນຄືກັນເນາະ. ບໍ່ແມ່ນວ່າມັນບໍ່ໄດ້ເຮັດຄືເທຣດເດ້ເນາະ ໂຕນີ້ເນາະ. ມັນແບບວ່າເຈົ້າຕ້ອງພາເຈົ້າເຮັດເນາະ, ເວົ້າມ່ວນເບິດ ເຈົ້າເຮັດບໍ່ເປັນ ແລ້ວກໍຊ່ວຍເຈົ້າເຮັດ. ໂອເຄເນາະ, ກໍໄດ້ຕິດຕາມອີ່ຫຍັງຕ່າງໆເນາະ. ຫຼັງຈາກນັ້ນກໍຕົກລົງອີ່ຫຍັງກັນແລ້ວ ແລ້ວກໍແມ່ນໄດ້ສົ່ງບົດຮຽນໃຫ້ ປະມານນີ້ເນາະ. ບົດຮຽນຕ່າງໆທີ່ວ່າມີຢູ່ໃນບົດສອນຂອງເຮົາຫັ້ນ ແຕ່ລະພາກຫັ້ນເນາະ ກໍແມ່ນໂຕນີ້. ແລ້ວກະແນະນຳອັນອື່ນຕື່ມອີກເນາະ ສຳລັບຜູ້ທີ່ສົນໃຈເປີດພອດຊື່ໆ ແລ້ວກະຕ້ອງການທີ່ຈະໄປຮຽນຮູ້ເອງ ແລ້ວກະໄດ້ແນະນຳວິທີຫຍັງຕ່າງໆ ກໍເກືອບວ່າ 90 ເປີເຊັນພຸ້ນແຫຼະເນາະ ທີ່ວ່າຕ້ອງການແຕ່ເປີດພອດສຳເລັດຊື່ໆ ບໍ່ໄດ້ຕ້ອງການຮຽນອີ່ຫຍັງ ເພາະວ່າມັນມີຫຼາຍເນາະ ຢູ່ໃນຢູທູບ ຕິກຕັອກ ອີ່ຫຍັງຕ່າງໆເນາະ ກ່ຽວກັບເລື່ອງການເງິນເນາະ. ເຂົາອາດຈະເບິ່ງນຳໄທບໍ່ ຫຼືວ່າເບິ່ງນຳພາກສ່ວນອື່ນເນາະ ກໍຫຼາຍເນາະ ແຕ່ວ່າມັນຄາຢູ່ບ່ອນວ່າບໍ່ສາມາດທີ່ຈະຊື້ໄດ້ຫັ້ນຊື່ໆເນາະ. ບາງຄົນອາດຈະພໍມີຄວາມຮູ້ຢູ່ເນາະ ແຕ່ກໍຄ່ອຍເກັບຄ່ອຍຫຍັງໄປ ກໍປະມານນີ້. ຖ້າວ່າສົນໃຈເນາະ ກໍຕິດຕໍ່ມາເນາະ ກໍຄືຕາມເບີໂທທີ່ຂຶ້ນໄວ້ນີ້ເລີຍເນາະ ແລ້ວກໍເຮົາເລືອກເອົາເນາະ ຕາມຄວາມສາມາດຂອງເຮົາເອງ. ຂໍຂອບໃຈ.